ເອົາດິນຢູ່ໃສມາໃສ່ນີ້? ເອົາເມືອແຕ່ບ້ານ ເອົາມາແຕ່ບ້ານ. ດິນນີ້ໄດ໋. ໂດຍ ໄກໄປໄກມາກໍມີແຕ່ຄົນແນມ. ຖືວ່າໄວເນາະ ແລ້ວກໍຊິເຮັດປູງຊ້ຳກັນເລີຍນີ້ເນາະ ເປັນສອງສະເຕັບ ກໍງາມຄືກັນ. ດຽວຮູບບັນຍາກາດທາງດ້ານຂ້າງໄວ້ກ່ອນ. ປູກອັນນີ້ ຮະ ທິດາບໍ່? ໂອ້ ພີ່ນ້ອງ ເພິ່ນປູກຕົ້ນອີ່ສັງແດ່ນີ້? ໂອ້ ຕົ້ນ ວານນີ້ກໍເກັບແລ້ວ. ອັນນີ້ໄດ໋ ຫາກະປູກນີ້ເກັບແລ້ວ. ໂດຍ. ເກັບເອົາໄປໃສ່ຫຍັງ? ໃສ່ອາຫານ. ໃສ່ອາຫານ. ໃຫຍ່ໄວເດ້ ໜໍ່ໄມ້. ມື້ວານນີ້ນ້ອງໄປເຮັດໜໍ່ໄມ້. ໂອ້ ໃສ່ຜັກອັນນີ້ແຫຼະ. ໂດຍ. ເອົາດິນຢູ່ໃສມາໃສ່ນີ້? ເອົາເມືອແຕ່ບ້ານ ເອົາມາແຕ່ບ້ານ. ດິນນີ້ໄດ໋. ໂດຍ. ໂອ້ ເອົາດິນມາແຕ່ບ້ານພຸ້ນ. ໂດຍ. ໂອ້ ນີ້ໆໆ ນີ້ແຫຼະ ທາງຫຼັງນີ້ກໍປູກໄດ້ນີ້ ຕາມສະບາຍເລີຍ. ມື້ໜ້າປູກອີກ ຂະຫຍາຍ ຂະຫຍາຍອອກ. ອັນນັ້ນ ໂອ້ ອັນນັ້ນຄືນແລ້ວນະ ສອງອັນນະ. ໄກ່ນັ້ນຈະຄືນບໍ່ນີ້? ຜັກນາງຕູ້ເນາະ ແລ້ວກໍຜັກຫອມເສີມ ຕົວນັ້ນເພິ່ນປູກ. ນີ້ ນ້ອງສາວເພິ່ນໄຄຢູ່ ເພິ່ນຄົນດຸຄົນໝັ່ນ ເພິ່ນມາເພິ່ນກໍປູກເລີຍ. ເອົ້າ ຫຼັງຈາກທີ່ເພິ່ນໄປລອງຝີມື ປະລອງຝີມືອັນຊ່ວຍທີມງານສ້າງເນາະ ວັນນີ້ເພິ່ນກໍເຮັດວຽກຕາມລະບົບເພິ່ນຄືເກົ່າ. ວຽກງານມື້ນີ້ເນາະ ໄຟດັບບໍ່? ຢູ່ບ້ານໄຟດັບບໍ່? ຢູ່ນີ້ກໍດັບບໍ່? ເປີດຕູ້ເຢັນ ຍັງບໍ່? ດັບ ດັບແລ້ວ ດັບແລ້ວ. ໂດຍ. ແລ້ວລະເນາະ ບໍ່ມີນ້ຳໃຊ້ແລ້ວ ແຕ່ເຮົາເປັນແລງ ບຸດດັບບຸດມາຢູ່ເນາະ ໄຟນີ້ເນາະ. ບັດຖ້າເຈົ້າມາຢູ່ນີ້ກໍໃຊ້ໂຊລາເຊວເອົາເນາະ. ໂດຍ. ໃຊ້ໂຊລາເຊວເອົາ ມັນຈັ່ງບໍ່ດັບ ນານດັບ. ນີ້ພີ່ນ້ອງ ອັນນີ້ທາງດ້ານຫຼັງ ໂອ້ ເຮົາແນມເບິ່ງງາມອີ່ຫຼີ ຕໍ່ມຸກອອກໄປທາງດ້ານໜ້າ ສີສັນມາເລີຍບັດນີ້ເນາະ ບັນຍາກາດດີ. ມື້ອື່ນເພິ່ນກໍຈະ ນີ້ແຫຼະ ເລີ່ມໂບກທາງນອກແລ້ວບັດນີ້ ເລີ່ມເປັນຮູບເປັນຮ່າງແລ້ວນີ້. ງາມເອງ. ງາມບໍ່? ໂດຍ. ຄືຝັນນີ້ແຫຼະເນາະ. ຄືຝັນ ຄືຝັນ ຄືຝັນໄປນີ້ແຫຼະ ສາມສາວ. ເບິ່ງອ້າຍຜູ້ຢູ່ນີ້ກໍໄກໄປໄກມາກໍມີແຕ່ຄົນແນມ ຂີ່ລົດ ບາງຄົນກໍຈອດເບິ່ງພ້ອມ. ໂອ້ ເຮືອນໃຜນໍນີ້ເນາະ. ຄືໄວແທ້ ງາມ. ແມ່ນ ໄວ ເຂົາເຈົ້າເຮັດຍອມຮັບວ່າໄວ ແລ້ວກໍໄດ້ຄຸນນະພາບພີ່ນ້ອງ. 10 ປາຍວັນໄດ້ສ່ຳນີ້. 19 ມື້ ຖືວ່າໂບກທາງດ້ານໃນກໍຖືວ່າສຳເລັດມື້ນີ້ແລ້ວນີ້ ຍັງແຕ່ທາງດ້ານນອກແລ້ວມື້ນີ້. ມື້ອື່ນກໍເລີ່ມດ້ານນອກ ດ້ານນອກນີ້ກໍໄດ້ຢູ່ມື້ລະດ້ານ ດ້ານນອກນີ້ປະມານ 3 ມື້ ນີ້ດ້ານໜຶ່ງ ນີ້ດ້ານໜຶ່ງ ດ້ານທາງນັ້ນດ້ານໜຶ່ງ 3 ມື້ກໍຖືວ່າແລ້ວນະນີ້ນະ ທາງດ້ານນອກນີ້ນະ ຖືວ່າໄວເນາະ. ແລ້ວກໍຊິເຮັດເຮືອນຄົວ ແລ້ວລະບໍ່? ໄປເອົາໝາກໄຟບໍ່? ໄປບໍ່ ຈັກໜ່ອຍບໍ່? ເອົາໃຫ້ທິດາລ້າງຖ້ວຍກ່ອນ ໃຫ້ທິດາລ້າງຖ້ວຍກ່ອນເນາະພີ່ນ້ອງ. ຫຼາຍຄົນຍອງ ຫຼາຍຄົນຄອມເມັນ ເຄີຍໄດ້ເບິ່ງຢູ່ບໍ່ຄອມເມັນ? ບໍ່ມີສັນຍານ ບໍ່ມີສັນຍານເລີຍບໍ່? ໂດຍ. ສາມສີ່ມື້ນີ້ແລ້ວເລີຍເນາະ. ສາມສີ່ມື້ ສັນຍານກໍບໍ່ມີແລ້ວພີ່ນ້ອງເອີຍ ຈັກຊິວ່າຈັ່ງໃດ. ບ່າວຕຸກມາຢູ່ນີ້ກໍ ແຕ່ກ່ອນຢູ່ໄດ້ນຳສັນຍານເນາະ ອັບຄລິບກໍໄດ້ ແຕ່ດຽວນີ້ນີ້ຕ້ອງໄດ້ໄປອັບຄລິບຢູ່ເຮືອນ ບໍ່ມີສັນຍານອັບຄລິບ. ໂຄສະນາບໍ່ມີ ໂຄສະນາວ່າເທວະດາບໍ່ໃຫ້ຫຼິ້ນໂທລະສັບ. ເທວະດາບໍ່ໃຫ້ຫຼິ້ນໂທລະສັບບໍ່? ບໍ່ແມ່ນດອກເທວະດາ. ຢູ່ບ້ານບໍ່ມີສັນຍານ ຢູ່ນີ້ມີສອງສາມມື້ ຢູ່ນີ້ຫຼາຍມື້ ບໍ່ມີອີກ ຕັດອີກ. ມັນບໍ່ໃຫ້ຫຼິ້ນອີກເນາະ. ໂດຍ. ໄດ້ນ້ອງສາວເພິ່ນນີ້ແຫຼະມາໜຶ້ງເຂົ້າລ້າງຖ້ວຍເນາະ ຖືວ່າເພິ່ນປະຈຳເລີຍຢູ່ນີ້ ເຮັດວຽກເຮັດງານຕອນເຊົ້າຕອນແລງ ຊ່ວຍທີມງານເຮົາ ທີມງານເຮົາກໍມີເວລາເຮັດວຽກເນາະ ເຕັມທີ່. ນ້ອງສາວເພິ່ນກໍຈະໄດ້ຢູ່ບ້ານໄວ ອັນນັ້ນເດ້ເນາະ. ພຸ້ນ ຫຼາຍຄົນຍອງຂະໜາດ ເວົ້າວ່າທຳມະຊາດຫຼັງເຮືອນເຈົ້ານີ້ງາມວ່າຊັ້ນ ທັງໜ້າທັງຫຼັງນີ້ງາມ ກໍງາມອີ່ຫຼີເນາະພີ່ນ້ອງເນາະ. ຈັກຊິວ່າຈັ່ງໃດ ບັນຍາກາດຍາມເຊົ້າແຮງແຕ່ ເຮົາໄດ້ເຫັນເມກໝອກລອຍຢູ່ໃນອາກາດເນາະ ນີ້ລົມເຢັນສະບາຍເລີຍ. ໄຟ ເອົາມາໄຟ ໂອ້ ງາມພີ່ນ້ອງ ງາມບໍ່ມີທີ່ຕິ ຄວາມງາມ. ເນາະ. ນີ້ ນີ້ ຍ່າງເລາະເບິ່ງລອບໆເນາະພີ່ນ້ອງ. ນີ້ຄືເຮືອນຂອງສາມສາວ ກະສູງຢູ່ເດ້ເນາະ. ອັນນີ້ກໍຄືຕໍ່ມຸກອອກມາທາງດ້ານໜ້າໂຕນີ້ ນີ້ ເພິ່ນຕໍ່ເຕີມອອກມາ ກໍງາມເລີຍແຫຼະນີ້ ເປັນໜ້າບ້ານ. ອັນນີ້ເພິ່ນຍັງບໍ່ທັນອັນນັ້ນເດ້ນີ້ ຖ້າເພິ່ນກໍ່ແລ້ວກໍເທເນາະ ດິນໃສ່ນີ້ແຮ່ງສູງສ່ຳກັນເລີຍນີ້ເນາະ ເປັນສອງສະເຕັບ ກໍງາມຄືກັນເນາະ ເຮັດແບບເປັນສອງສະເຕັບເລີຍ ປ້ອງກັນຝົນເນາະ ເປັນໜ້າບ້ານ ເປັນຮວງຈຸ້ຍ ຮວງຈຸ້ຍດີ ຮວງຈຸ້ຍງາມເລີຍທາງນີ້ເນາະ. ປຸກເຮືອນກໍຕ້ອງມີຮວງຈຸ້ຍ ເພື່ອຄ້າຂາຍກັບຈະຄ້າຂາຍດີ ໄດ້ດີເນາະ. ທີມງານສ້າງເຮົາກໍເລັ່ງເລີຍ. ດ້ານນອກດ້ານໃນ ຄົບເຊັດເລີຍ ຄັກຫຼາຍ ຄັກຫຼາຍ. ເອົາອັນນັ້ນເດີ ເອົາຄຸເດີ ຕຽມຄຸ ໂອເຄ ຄຸໂຕເກົ່າຫັ້ນນະບໍ່ນະ? ບໍ່ແມ່ນເນາະ ໂຕນ້ອຍ ໂຕເກົ່າເອົາໄວ້ຢູ່ເຮືອນແລ້ວ ຢູ່ເຮືອນແລ້ວ ເອົາກະເຈາະ ເອົາກະເຈາະເອົານີ້ ເອົາກະເຈາະເອົາອັນນັ້ນແຫຼະ ສອງຢ່າງເລີຍ ບາງເທື່ອໄດ້ເຫັດອີກເດ້ ໄປເກັບເຫັດອີກມື້ນີ້ ໄປແລ້ວ ໄດ້ບໍ່ລາວໄປນະ? ໄດ້ ໄດ້ເນາະ ພໍໄດ້ແກງກັນ ໂອ້ ລາວໄປເກັບມື້ໃດ? ມື້ນີ້ແຫຼະ ມື້ນີ້ແຫຼະ ໂອ້ ແລ້ວສະເພິ່ນໄປດັກກ່ອນແລ້ວ ບໍ່ມີອາຫານ ບໍ່ມີອາຫານແມ່ນບໍ່? ໄປຫາດັກເກັບເຫັດນັ້ນແຫຼະເນາະ. ໂອ້ ເຫັດປວກກໍບໍ່ອອກເນາະ ພໍຊິໄດ້ມາແກງ. ໄດ້ເຫັດປວກມາແກງຄັກເລີຍໄດ໋ນີ້. ທິດາລ້າງຖ້ວຍແລ້ວ ເຮົາກໍຊິໄດ້ເດີນທາງມາ ຈັ່ງໜຶ້ງເຂົ້ານີ້ ໝ້າເຂົ້າໄວ້ແລ້ວ ເຮັດອາຫານເລີຍ ເຮັດອາຫານການກິນເລີຍ. ແຕ່ຕອນນີ້ເຮົາໄປອັນນັ້ນກ່ອນ ໄປຫາແນວຢູ່ແນວກິນກ່ອນພີ່ນ້ອງ. ນີ້ເດ້ ກໍງ່າຍໆ ປະມານນີ້ແຫຼະ ເຮືອນເພິ່ນກະ ດຽວເຮົາຊິຍ່າງເລາະເບິ່ງທາງດ້ານພີ້ເນາະ. ອັນນີ້ຄືທາງດ້ານຫຼັງເນາະ ເພິ່ນຍັງບໍ່ທັນໄດ້ໃສ່ຮັງລິນ ນີ້ ທາງດ້ານຫຼັງ ຍັງບໍ່ທັນໄດ້ເກັບມ້ຽນໃຫ້ລະອຽດ ຫຼືວ່າສະອາດເນາະ. ຂ້າມມາດ້ານພີ້ ນີ້ທາງດ້ານພີ້ກໍຈະເປັນຟາກຕາເວັນຕົກພີ່ນ້ອງ ຕິດກັບສາຍເຊລະນອງ. ນີ້ຄືທາງດ້ານຂ້າງ ດ້ານຂ້າງດ້ານຫຼັງ. ນີ້ລະ ກໍຊິປະມານນີ້ທ່ານຜູ້ຊົມ. ຄວາມງົດງາມ ທາສີເຂົ້າໄປປຸບແຮງງາມເລີຍ. ອັນນີ້ສອງຫ້ອງເນາະ ອັນນີ້ຫ້ອງວາສະໜາ ອັນນີ້ທິດາ ແກ້ວຕາ ນອນນີ້ກໍໄດ້ ນອນນີ້ກໍໄດ້ເນາະ ອີງຕາມນອນໃສກໍໄດ້ໝົດພີ່ນ້ອງ. ນີ້ລະ ຕໍ່ອອກທາງດ້ານໜ້າກໍຈະງາມເລີຍລະພີ່ນ້ອງ ເດ້ ຕໍ່ມຸກຕໍ່ເຕີມອອກທາງດ້ານໜ້ານີ້ເນາະ ສວຍງາມເລີຍທີດຽວເນາະ. ດຽວຮູບບັນຍາກາດທາງດ້ານຂ້າງໄວ້ກ່ອນ ງາມດີພີ່ນ້ອງ ເດ້ເນາະ. ວາສະໜາຂອງສາວໆແທ້ໆເດ້ນີ້ເນາະ ວາສະໜາຂອງເພິ່ນ ເຊິ່ງວ່າຍາກ ແຕ່ລະຄົນມັນຊິມີບຸນວາສະໜາສ່ຳນີ້ເນາະ. ອັນນີ້ຖືວ່າແຕ່ເພິ່ນໂຊກດີ ວາສະໜາດີຫຼາຍ. ນີ້ ນີ້ ໂອ້ ບໍ່ເຫັນຮຸ່ງພີ່ນ້ອງ ບໍ່ເຫັນຮຸ່ງ ບໍ່ເຫັນຮຸ່ງ ບໍ່ເປັນຫຍັງ. ນີ້ແຫຼະ ກໍຊິປະມານນີ້ ຕິດກັບໜ້າທາງເລີຍ. ນີ້ ອັນນີ້ກໍທາງ ຄົນກາຍໄປກາຍມາກໍຈະມາຊື້ເຄື່ອງຂອງຊ່ວຍເພິ່ນ. ນີ້ແນມໄປທາງພຸ້ນກໍພູທຳມະຊາດ ທາງພຸ້ນກໍເຂົ້າໃນບ້ານເນາະ. ບັນຍາກາດດີເລີຍນະ. ຖ້າເພິ່ນແລ້ວນີ້ປຸບນີ້ກໍສາມາດເອົາລົດເຂົ້າຈອດໃນນີ້ກໍໄດ້. ເບັດເສັດງານຂະໜາດຈາກ 7 ຄູນ 9 ເປັນ 12 ເປັນ 7 ຄູນ 12 ພີ່ນ້ອງ. ງາມເລີຍສີເນາະ ແຄບມັນນີ້ເຂົ້າກັນເລີຍ ແຄບສີຟ້າ ຫຼັງຄາກໍສີຟ້າເນາະ ແຄບຕັດກັນກັບແຜ່ນນີ້ເລີຍພີ່ນ້ອງ. ນີ້ ງາມຫຼາຍ ງາມຫຼາຍ. ອັນນີ້ຄືເປັນຮອຍນັ້ນກໍຄືນ້ຳເນາະ ທີ່ເພິ່ນ ສີດໃສ່ກ່ອນໃຫ້ມັນປຽກ ເພາະວ່າເຮົາຈະໂບກຈະສາບ ມັນຈະປູນ ມັນຈະຈັບ ມັນຈະຢູ່ໂຕ ມັນຈະຂັດງ່າຍ. ນີ້ແຫຼະ ທີມງານເຮົາເລັ່ງເລີຍ ເລັ່ງງານ ບໍ່ແມ່ນຂອງທຳມະດາ ເພື່ອຊິໃຫ້ສຳເລັດ ເພື່ອຊິໃຫ້ແລ້ວ. ນີ້ ປູນນີ້ກໍຖືວ່າ ໂຕໃດທີ່ວ່າເຮົາປັດແລ້ວລົງມາ ເຮົາກໍຈະເກັບມ້ຽນໃຫ້ລະອຽດເນາະ. ນີ້ກອງປູນທີ່ ໂຕນີ້ກໍຄືມັນເປັນປູນເສຍແລ້ວ ທີ່ໃຊ້ບໍ່ໄດ້ແລ້ວ ເຮົາກໍຕ້ອງເອົາອອກໄປຖິ້ມ ໂຕນີ້ເນາະ. ທີມງານເຮົາກຳລັງເລັ່ງເລີຍ ເລັ່ງໂບກ ຖືວ່າສຳເລັດພາຍໃນມື້ນີ້ ສະເພາະການໂບກທາງດ້ານໃນ ຫ້ອງນອນຮຽບຮ້ອຍເນາະ. ນີ້ ມີທາງດ້ານນອກ ແຕ່ວ່າຍັງບໍ່ທັນຂັດໄດ໋ທາງນີ້ເນາະ. ນີ້ກໍຫາກໍຊິເລີ່ມຂັດ ໂຕນີ້ກໍຍັງ ໂຕນີ້ເລີ່ມຂັດ ໂຕນີ້ແລ້ວແລ້ວ ເບື້ອງນີ້ ຍັງເບື້ອງນີ້ ເບື້ອງນີ້ຍັງບໍ່ທັນຂັດ ຈັກໜ້ອຍກ່ອນ ລໍໃຫ້ມັນແຫ້ງກ່ອນ. ນີ້ຫ້ອງທິດາແກ້ວຕານີ້ເນາະ ຮຽບຮ້ອຍ ສຳເລັດ. ຫ້ອງນີ້ຫ້ອງວາດສະໜາ ແກ້ວຕາກໍໄດ້ນີ້ເນາະ ຢູ່ນີ້ ມັນຍັງບໍ່ທັນແຫ້ງ ມັນເລີຍເຫັນຮອຍ. ຫ້ອງນີ້ ຫ້ອງຢ້ຽມ ແນມອອກໄປ ວາບ ທຳມະຊາດ ປາດໂທ້ ວິວພີ່ນ້ອງເອີຍ ວິວຫຼັກລ້ານເລີຍ ບໍ່ແມ່ນຫຼັກຮ້ອຍເນາະ ວິວຫຼັກລ້ານ ແນມໄປເຫັນຊາວບ້ານ ເພິ່ນກຳລັງເຮັດໄຮ່ເຮັດສວນ ເຮັດກິດຈະກຳຫຍັງຕ່າງໆ. ອອກທາງດ້ານຂ້າງກະ ໂອ້ ເຫັນຊາວບ້ານເພິ່ນຫຼົກມັນຫຼົກຫຍັງ ຄັກອີ່ຫຼີພີ່ນ້ອງ ສູດເອົາອາກາດທີ່ບໍລິສຸດ ປອດໂປ່ງດີ. ນີ້ ແນມໄປພີ່ນ້ອງ ຖ່າຍຮູບກໍງາມເລີຍນີ້ເນາະ ຫາໃສໄດ້ເນາະ ວິວຈັ່ງຊີ້ເນາະ. ເຮົາຖ່າຍ MV ຖ່າຍຫຍັງກະສຸດຍອດເດ້ຈັ່ງຊີ້ເນາະ. ນີ້ ອັນນີ້ປ່ອງຢ້ຽມ ເວລາເຮົາແນມອອກໄປເຫັນພູນີ້ ຂອງແທ້ເລີຍເດ້ນີ້ ແນມຕຶດອອກໄປ ຕຶດອອກໄປ ນີ້ເຫັນທຳມະຊາດ ເຫັນພູ ເຫັນພູເຂົາ ແລ້ວກໍເຫັນຕົ້ນໄມ້ພີ່ນ້ອງ ເຫັນບໍ່ ຕົ້ນໄມ້ຕົ້ນໃຫຍ່ໆ ຢູ່ໃຈກາງເຄິ່ງເລີຍ. ກໍຫາວິວຫຼັກລ້ານຈັ່ງຊີ້ຍາກແລ້ວພີ່ນ້ອງ. ຖືວ່າສາວໆເພິ່ນໂຊກດີເນາະ ນີ້ ແລ້ວແລ້ວຫ້ອງນອນສາມສາວ. ອັນນີ້ພໍ່ເຖົ້າເພິ່ນເຂົ້າມານອນຢູ່ນີ້ ມື້ນີ້ພໍ່ເຖົ້າເພິ່ນໄປໃສ່ມອງຫາປູຫາປາ. ນີ້ ເບັດເສັດ ອອກມາທາງນີ້ປຸບ ຮຽບຮ້ອຍ. ທາງນີ້ກໍ ນີ້ ອອກມາທາງດ້ານຫຼັງບ້ານກໍ ເຮົາກໍຈະເຫັນທຳມະຊາດ ໂອ້ ສວຍງາມເລີຍທາງດ້ານຫຼັງ. ນີ້ ຢາກຫາກິນໜໍ່ໝອກໜໍ່ໄມ້ຢູ່ທາງຂ້າງນີ້ ທາງດ້ານຫຼັງເນາະ. ນີ້ ເຕີບອອກມາທາງດ້ານນີ້ ນີ້ ອັນນີ້ກໍຊິພູຜາພີ່ນ້ອງ ທຳມະຊາດສວຍງາມເລີຍ. ເອົາ ຊິພາກັນໄປໃສນີ້? ເກັບໝາກໄຟ ເກັບໝາກໄຟ. ໂດຍ ເອົາແຕ່ໝາກໄຟຢ່າງດຽວບໍ່? ແນວອື່ນບໍ່ເອົາບໍ່? ເຫັນຫຍັງກໍເອົາ. ຮະ? ບໍ່ເອົາ. ເຫັນຫຍັງກໍເອົາ ເຫັນຫຍັງກໍເອົາ. ໂດຍ ເຫັນຜູ້ບ່າວກໍເອົາ. ຮະ? ເອົ້າ ບີໃຜນີ້? ບີວາສະໜາ ບີວາສະໜາບໍ່? ບີຄືຫ້າງແທ້ວາສະໜາ. ເອົາພໍຫ້າງເລີຍ ບໍ່? ເອົາພໍຫ້າງເລີຍ. ຢຸດກ່ອນ ຢືນກ່ອນ ໄປເບິ່ງບີກ່ອນຢູ່ນັ້ນ. ບີ ແມ່ນຫຍັງ ບີ ບີໄປນີ້ ບີໄປນີ້ໄດ້ພໍຫ້າງບໍ່? ໄດ້ພໍຫ້າງ ພໍຫ້າງກໍດີ. ຢືນກ່ອນ. ອັນນີ້ຊິພາອ້າຍໄປເກັບໝາກໄຟບໍ່? ໂດຍ ແລ້ວໄປເອົາອີ່ຫຍັງອີກ? ເອົາ ຮະ? ຫຼາຍຢ່າງ ຄັນເຫັນ ຫຼາຍຢ່າງເນາະ. ໂດຍ ຄັນເຫັນຫຍັງກໍເອົາໝົດ. ໂດຍ ມື້ນີ້ຊິໄປກັບຊ່າງອຸ້ມພ້ອມເນາະ. ໂດຍ ກັບຫົວໜ້າ ກັບຫົວໜ້າເນາະ ໄປກັບຫົວໜ້າເນາະ ໄປກັບນາຍຊ່າງ. ເອົາທາງນີ້ໂບກທ່າເດີ ໄປຫາແນວອະລ່ອຍໆມາປັນກິນກ່ອນ. ໂອເຄ ໄປ ເຮົາຊິພາກັນໄປຫາໝາກໄຟກັບຊ່າງອຸ້ມ. ເຄີຍເຫັນຢູ່ບໍ່ຕົ້ນໝາກໄຟ? ບໍ່ເຄີຍ ບໍ່ເຄີຍ ບໍ່ເຄີຍເນາະ. ຊິໄປເບິ່ງ ຊິໄປເບິ່ງມື້ນີ້ເນາະ. ແມ່ນໆ ຊິໄປເບິ່ງມື້ນີ້ຕົ້ນໝາກໄຟເປັນຈັ່ງໃດ. ຮະ? ລົດມາບໍ່? ໂດຍ ໃຫ້ເຮົາຫຼີກ ໃຫ້ລົດຫຼີກເຮົາເອົາ. ບໍ່ໄດ້ເນາະ ໃຫ້ລົດຫຼີກເຮົາເນາະ. ນີ້ແຫຼະ ໂອ້ ຄັກຫຼາຍ ຄັກຫຼາຍ ຫາຍາກເດ້ນີ້ ໃຜຊິໄດ້ອັນນັ້ນ ໂຊກດີສ່ຳຈຸເຈົ້ານີ້ເນາະ. ແນມມາ ຄົນກາຍມາເດັ່ນເລີຍ ທາສີເຂົ້າໄປແຮ່ງຄັກເນາະ ຊ່າງອຸ້ມເນາະ. ຍັງ ແມ່ນບໍ່? ອາທິດໜຶ່ງເຫັນຜົນ ຍັງອີກທິດໜຶ່ງເນາະ ຂໍເວລາອີກທິດໜຶ່ງ. ອີກ 1 ອາທິດ ນັບເອົາໂລດ 7 ມື້. ໃຈເຢັນໆ ໃຈເຢັນໆ. ອີກ 7 ມື້ເຫັນຜົນເລີຍ. ນ້ອງຄິດວ່າກວ່າອາທິດໜຶ່ງ. ຄິດວ່າກວ່າບໍ່? ໂດຍ. ໃຈຈົດໃຈຈໍ່ແລ້ວເນາະ. ໂດຍ. ໃຈຈົດໃຈຈໍ່ແລ້ວພີ່ນ້ອງເອີຍ. ອາທິດໜຶ່ງ. ໄປ ໄຂ່ທອດເລີຍ. ຂອບໃຈ ຂອບໃຈ. ນີ້ແຫຼະພີ່ນ້ອງ ເຮົາກໍຕ້ອງເບິ່ງເຮືອນເບິ່ງຊານໄປນຳເນາະ ເບິ່ງສີສັນທຳມະຊາດໄປພ້ອມເນາະ ບໍ່ແມ່ນຊິສຸມເຮັດແຕ່ວຽກ ມັນກະບໍ່ມີສີສັນ. ຕ້ອງພາທີມງານໄປຕະລຸຍ ຫຼືວ່າໄປຊອກສິ່ງແປກໃໝ່ເຂົ້າທຳມະຊາດໄດ໋ ບໍ່ແມ່ນວ່າໄປໃນມອກໃນເມືອງເດ້ພີ່ນ້ອງເອີຍ. ໃນເມືອງເຮົາຕ້ອງໄປຕະ ໂອ້ຍ ຕ້ອງເຂົ້າປ່າ ນີ້ ທ່ຽວຊົມທຳມະຊາດພຸ້ນ. ອັນໜຶ່ງ ຜູ້ໃດລັກສັນຍານ ເຫັນບໍ່ ຕັ້ງຢູ່ກາງພູ ເຮັດແນວໃດມັນບໍ່ມີສັນຍານນີ້ ຂະມັງຢູ່ ເນາະ. ລັກຢູ່ພຸ້ນບໍ່ມີພີ່ນ້ອງນີ້. ສວນສາມສາວຢູ່ນີ້ກໍມີແມ່ນບໍ່? ນີ້ ຢູ່ນີ້ສວນໜຶ່ງພີ່ນ້ອງ. ອ້າວ ລົດຈັກໃຜຈອດຢູ່ນະ? ລົດຈັກນ້າບ່າວນ້າສາວເຈົ້າບໍ່? ສວນເຂົາບໍ່? ອັນນີ້ ທາງນັ້ນ ບ່ອນປູກກ້ວຍນີ້ແມ່ນຂຸມລະເບີດແມ່ນບໍ່? ໂດຍ. ແມ່ນບໍ່? ຂຸມລູກໂບມສະໄໝສົງຄາມແມ່ນບໍ່? ໂດຍ. ນັ້ນໃດ ໃສ່ຂຸມບອມ ໃສ່ຂຸມໂບມເລີຍ ມັນຈະງາມ ເພາະວ່າມັນມີເຄມີ ແຕ່ເຮົາກິນເຄມີນີ້ແຫຼະ. ໂອ້ ເຮັດບ່ອນລ້ຽງປາກໍໄດ້ເດ້ນີ້ເດ້. ໂອ້ ເລິກຄັກແນ່ເດ້ນີ້ ໂອ້ ພີ່ນ້ອງ ຂຸມລູກລະເບີດ ສະແດງວ່າແຖວນີ້ກໍເປັນສະໝໍລະພູມລົບໃນສະໄໝສົງຄາມຫວຽດນາມເນາະ ຕົງນີ້ເນາະ. ແຕ່ເຈົ້າເກີດທັນບໍ່? ຮະ? ຍັງບໍ່ທັນ ຍັງບໍ່ທັນ. ເຄີຍເຫັນບໍ່? ໃຜໄປເຫັນລະເບີດນີ້ເຄີຍບໍ່? ມີບໍ່? ບໍ່ມີ ບໍ່ມີບໍ່? ຄົນທີ່ໄຖແລ້ວເຫັນເຈີລະເບີດ ບໍ່ມີ. ໄປທາງໃດ? ນີ້ບໍ່ ລັດເລີຍ ໄປລັດນີ້ໄດ້ສັ່ງຮູ້ໄໝ? ເມື່ອຈັກໜ້ອຍໄປເກັບໄວ້ ເມື່ອຈັກໜ້ອຍໄປເກັບຫຍັງ? ໝາກນັດ ໝາກນັດທາງນີ້ບໍ່? ໂອເຄ ໄປ ມື້ນີ້ເຮົາຊິພາຊ່າງອູມເພິ່ນໄປຕະລຸຍສວນມັນຕົ້ນ. ແຖວທາງເໜືອມີບໍ່ຊ່າງອູມ? ແມ່ນຫຍັງ? ສວນມັນຕົ້ນນີ້ ມີ ມີ ມີຄືກັນເນາະ. ມີຫຼາຍຄືກັນບໍ່? ບໍ່ຫຼາຍປານນີ້ ບໍ່ຫຼາຍປານນີ້. ຢາກຮັບສະໝັກມາຢູ່ທາງນີ້ມັນຈັ່ງຫຼາຍ ມາເຮັດມັນນຳສາມສາວນີ້. ສັນຍານກໍບໍ່ມີ ສັນຍານກໍບໍ່ມີອີກ ຕັດຂາດໂລກພາຍນອກເລີຍ. ຕາຍແນ່ນອນ ພໍດີແລ້ວ ໂທ້ ທິດາເຮົາຕາຍແນ່ນອນ ບໍ່ລອດປະ ບໍ່ລອດ ຊ່າງອູມຢູ່ບໍ່ລອດດອກ ຊ່າງອູມຢູ່ບໍ່ໄດ້ດອກເນາະ. ເພາະວ່າຂະໜາດວ່າ 4 ມື້ ຊ່າງອູມວ່າບໍ່ໄຫວ ບໍ່ໄຫວເນາະ ສັນຍານບໍ່ມີເນາະ. ໂດຍ. ບໍ່ຕິໃຜແລ້ວເນາະ. ບ່າວຕຸແຫ່ງເຕັກຜູ້ອັບຄລິບຕະຫຼອດ ອັບຄລິບທຸກມື້ນີ້ ສຸດລົງສິ້ນແລ້ວ ເພື່ອຊິໄດ້ຖ່າຍຄລິບ ເພື່ອຈະຕັດຕໍ່ອີ່ຫຍັງຕ່າງໆ ແລ້ວເພື່ອຈະມາອັບລົງ ກໍຕ້ອງໄດ້ລໍເວລາ ເພາະວ່າສັນຍານມັນບໍ່ຄ່ອຍດີ. ນີ້ຄືອຸປະສັກໃນການທຳງານຂອງບ່າວຕຸເນາະ. ໂອ້ ບັນຍາກາດດີພີ່ນ້ອງເອີຍ. ຊ່າງອູມບໍ່ເມື່ອຍບໍ່? ຮະ? ຈັ່ງວ່າເມື່ອຍແຕ່ໃດນີ້ ອັນເດ ເຮັດວຽກເມື່ອຍແລ້ວ ມາບືນນີ້ແມ່ນບໍ່? ລືມເອົານ້ຳຊ້ຳ ນ້ຳຕັ້ງຢູ່ນັ້ນ. ໂອ້ຍ ລືມເອົານ້ຳກິນເນາະ ໃຫ້ທິດາ ໃຫ້ເອົານ້ຳມາກິນ ເພາະວ່າໃຫ້ເຊົາເມື່ອຍ. ໄປກິນໝາກໄຟເຈັບທ້ອງຢູ່ພຸ້ນ ບໍ່ມີນ້ຳກິນ ບໍ່ແຮງເນາະ. ເຮົາຊິພາໄປເບິ່ງຕົ້ນໃດ ມີຫຼາຍຕົ້ນບໍ່? ຫຼາຍເນາະ ຫຼາຍຕົ້ນຢູ່ເພິ່ນວ່າ. ພາໄປເບິ່ງເດີ ເອົາຕົ້ນໃຫຍ່ໆເດີ. ເບິ່ງຕົ້ນໃຫຍ່ໆ. ໂອເຄພີ່ນ້ອງເອີຍ ກະສຳລັບຄລິບວິດີໂອນີ້ກະບໍ່ມີຫຍັງຫຼາຍເດ້ເນາະ ພາທ່ານຜູ້ຊົມເບິ່ງການປ່ຽນແປງຂອງບ້ານສາມສາວ ຫຼືວ່າອັບເດດໄດ້ທາງດ້ານໃນ ກໍຖືວ່າເພິ່ນເລີ່ມໂບກເລີ່ມສາບໃກ້ເສັດສິ້ນແລ້ວ. ຫຼັງຈາກນັ້ນເຮົາກໍໄດ້ພາສາວໆເພິ່ນນັ້ນໄປລ້າງຖ້ວຍລ້າງບ່ວງຕາມແຕ່ລະມື້ທີ່ເພິ່ນເຄີຍເຮັດນັ້ນແຫຼະ ນ້ອງທິດາເພິ່ນເນາະ. ແລ້ວຫຼັງຈາກນັ້ນສາມສາວເພິ່ນກໍພາບ່າວຕຸກກັບຊ່າງອູ້ມມາເລາະຫາຂອງປ່າ ຂອງປ່າຢູ່ໄຮ່ເພິ່ນພີ້ລະ ຢູ່ຖຽງໄຮ່ພຸ້ນລະ. ຈັ່ງໃດກໍຝາກທ່ານຜູ້ຊົມໄປຕິດຕາມຜົນງານໃນ EP ຕໍ່ໄປ. ສຳລັບ EP ນີ້ ບ່າວຕຸກ ແລ້ວກໍສາມສາວ ຂໍລາທ່ານຜູ້ຊົມໄປກ່ອນເນາະ. ສະບາຍດີ ສະບາຍດີ ບາຍບາຍ ບາຍບາຍ. ອ້າຍຫອບຄວາມຊ້ຳມາແຊລະນອງ ຫຼາຍປີໝົ່ນໝອງ ຈາກສາວໄທເສົ້າໃຈລຳພັນ ຖານະເປັນເຫດເຮັດໃຫ້ເຮົາຕ້ອງພລາກຈາກກັນ ດ້ວຍພໍ່ແມ່ເຈົ້ານັ້ນ ບອກບໍ່ເອົາລູກເຂີຍຄົນຈົນ ມາພໍ້ຜູ້ສາວຊົນເຜົ່າຕະໂອຍ ເຈົ້າເອີ້ນຈະໂດຍ ງ່ອຍເດີ ຊື່ນໃຈເຫຼືອລົ້ນ ເທີຊື່ທິດາ ສາວຊົນເຜົ່າຕະໂອຍໜ້າມົນ ຮອຍຍິ້ມຈິ້ມໃຈອ້າຍລົ້ນ ເໝືອນມີມົນມັດຈົນລະເມີ ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກລາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕະໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົ່ນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບຊ້ຳໄວ້ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມຕະໂອຍ. ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກລາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕະໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົ່ນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບຊ້ຳໄວ້ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມ.